ສະບາຍດີທຸກຄົນ ມາທຸກຄົນ ມື້ນີ້ບ່າວບອຍຊິພາທຸກຄົນມາເບິ່ງມາຊົມເມືອງສຸກສະຫຍາມເນາະທຸກຄົນ ຢູ່ທີ່ຫ້າງໄອຄອນສະຫຍາມເດີທຸກຄົນ. ບ່າວບອຍຄິດວ່າໜ້າຈະເປັນເມືອງທີ່ເພິ່ນຈຳລອງແບບຍ້ອນຍຸກເນາະທຸກຄົນເນາະ. ບອກເລີຍວ່າຊັ້ນນີ້ແມ່ນມີແຕ່ຂອງກິນຢ່າງດຽວເລີຍເດີທຸກຄົນ. ສຳລັບສາຍກິນແມ່ນບໍ່ຄວນພາດເນາະທຸກຄົນເນາະ. ພໍແຕ່ລົງມາຮອດຊັ້ນນີ້ກໍຈະເຫັນຄວາມເປັນໄທເລີຍທຸກຄົນ ເພາະວ່າເພິ່ນຈະມີການຂາຍແບບຂະໜົມໄທອີກໄດ໋ທຸກຄົນ ວ່າຈະເປັນຂອງຫວານຕ່າງໆທຸກຄົນ. ແຕ່ສ່ວນຫຼາຍທີ່ບ່າວບອຍເຫັນເປັນຂອງຫວານກໍໜ້າຈະໄປທາງແບບບົວລອຍຫຼາຍກວ່າເດີທຸກຄົນ. ແນ່ນອນເນາະວ່າຂະໜົມໄທສິ່ງທີ່ຂາດບໍ່ໄດ້ນັ້ນກໍຄືບົວລອຍນັ້ນແຫຼະທຸກຄົນ ເປັນເອກະລັກຂອງປະເທດໄທເລີຍ. ບ່າວບອຍເອງກໍບໍ່ຢາກຈະເຊື່ອເລີຍທຸກຄົນວ່າເພິ່ນຊິຈຳລອງມາແບບລະອຽດເປະທຸກຢ່າງເລີຍເນາະທຸກຄົນເນາະ. ວ່າຈະເປັນການຂາຍຂອງຕ່າງໆທຸກຄົນເລີຍ ກໍຄືເພິ່ນຈະວາງໃນເຮືອແບບນີ້ເລີຍເດີທຸກຄົນ. ບ່າວບອຍມາເຫັນແບບນີ້ ບ່າວບອຍຍັງຄິດວ່າ ໂອ້ໂຫ ນຶກວ່າບ່າວບອຍຢູ່ທີ່ຕະຫຼາດນ້ຳເນາະທຸກຄົນເນາະ ເພາະວ່າເພິ່ນຈຳລອງແບບເປັນຄອງນ້ຳຈັ່ງຊີ້ທຸກຄົນ ແລ້ວເພິ່ນກໍເອົາເຮືອມາວາງໃນນີ້ເນາະທຸກຄົນເນາະ. ເພິ່ນກໍຈະວາງຂະໜົມສິ່ງຂອງຕ່າງໆຂາຍທຸກຄົນ ແລະເພິ່ນຍັງໃສ່ແບບຊຸດໄທອີກໄດ໋ທຸກຄົນ. ນີ້ແຫຼະທຸກຄົນ ໃນປະເທດໄທ ບໍ່ວ່າຊິດົນນານສ່ຳໃດເນາະທຸກຄົນ ບໍ່ວ່າຊິຜ່ານໄປຈັກປີ ເພິ່ນກໍຍັງຮັກສາ ແລະຍັງຄົງຄວາມເປັນໄທຢູ່.